ສົບການໃໝ່ຂອງ Revlon ເນາະ ທີ່ຈະໄດ້ມາມອບ ເອີ້ນວ່າທັກສະການແຕ່ງໜ້າໃຫ້ກັບສາວໆ ແລະ ໜຸ່ມໆ ຂອງ Face of Laos ນະ. ພວກເອື້ອຍກໍດີໃຈ ດີໃຈທີ່ມື້ນີ້ໄດ້ມີໂອກາດໄດ້ມາຮ່ວມງານນຳເນາະ ແຕ່ວ່າກໍຫວັງວ່າປະສົບການໃນມື້ນີ້ກໍຈະສາມາດເອົາໄປຖອດຖອນໄດ້ ແລ້ວກະຝຶກທັກສະຕົວເອງໃຫ້ສາມາດແຕ່ງໄດ້ຕົວເອງ ແລ້ວກະໃຫ້ເຂົາເຈົ້າມີຄວາມໝັ້ນໃຈຂຶ້ນ. ຮູ້ສຶກບັນຍາກາດເນາະ ບັນຍາກາດໃນການເມກອັບເທຣນນິງມື້ນີ້ ຮູ້ສຶກວ່ານ້ອງໆ ເຂົາເຈົ້າກະຕື່ນເຕັ້ນຫຼາຍເນາະ ຈະມີຄົນທີ່ຕື່ນເຕັ້ນແດ່ ແລ້ວກະຄົນທີ່ບໍ່ຕື່ນເຕັ້ນ ເພາະວ່າບາງຄົນກະມັກແຕ່ງໜ້າຢູ່ແລ້ວເນາະ ບາງຄົນກະບໍ່ເຄີຍແຕ່ງໜ້າເລີຍ ກະເຫັນເຖິງຄວາມຕັ້ງໃຈຂອງນ້ອງໆ ເນາະ ວ່າມື້ນີ້ນ້ອງໆ ກະມີຄວາມຕັ້ງໃຈທີ່ຈະເອົາເທັກນິກທີ່ຊ່າງແຕ່ງໜ້າແຕ່ລະຄົນມາແບ່ງປັນໃຫ້ເນາະ. ວ້າວ ກ່ອນອື່ນເບິດນະ ເອື້ອຍຕ້ອງກ່າວຄຳວ່າສະບາຍດີ. ໂອເຄ ເອື້ອຍນີ້ມີຊື່ວ່ານິກກີ້ ທີ່ວ່າເປັນຕົວແທນຂອງ Revlon ທີ່ຈະມາມອບຄວາມຫຼໍ່ໃຫ້ກັບພວກນ້ອງໆ ໃນມື້ນີ້. ໂອເຄ ໂອເຄ ໃຫ້ກຳລັງໃຈພວກເຈົ້າເດີ ສູ້ໆ. ໂອເຄ ສູ້ໆ ກັບເອື້ອຍແດ່ ສູ້ໆ. ສະບາຍດີ ມື້ນີ້ຂໍແນະນຳໂຕອີກບາດໜຶ່ງເດີ ຊ່າງແມັກເດີ ຫຼືວ່າເພັດວິໄລ ແສນໂທນັ້ນເອງ. ມື້ນີ້ເຮົາກະຊິມາເປັນ everyday look ແຕ່ງໜ້າຜູ້ຊາຍ. ແລ້ວເປັນຫຍັງຄືຜູ້ຊາຍເຮົາຊິມາແຕ່ງໜ້າ? ໜຶ່ງມາຈະເສີມສ້າງໃນບຸກຄະລິກຂອງເຮົາ ໃຫ້ເຮົາດູດີຂຶ້ນ ເຮັດໃຫ້ເຮົາຫຼໍ່ ໃຫ້ເຮົາມີຄວາມໝັ້ນໃຈຫຼາຍຂຶ້ນນັ້ນເອງ. ແລະ ລຸກມື້ນີ້ກະຈະເປັນປະມານນີ້ ເປັນ everyday look ແຕ່ງເບົາໆ ໂດຍ ແລະ ມື້ນີ້ເຮົາກະໄດ້ນາຍແບບມາເປັນແບບ ກະຄືນ້ອງຫາວນັ້ນເອງ. ຂໍເຊີນເລີຍ. ໄປດີ. ເພາະວ່າ everyday look ເນາະ ເບິ່ງຄືວ່າມັນງ່າຍ ແຕ່ວ່າມັນຊິມີອີ່ຫຍັງທີ່ແບບວ່າ ເວລາເຮົາແຕ່ງ ຖ້າເຮົາລົງຫຼາຍເກີນໄປ ມັນຈະເຮັດໃຫ້ໜ້າເຮົາມັນເບິ່ງແລ້ວມັນຫຼາຍເນາະ ມັນຈະບໍ່ເປັນທຳມະຊາດເລີຍ. ມັນຈະມີຄວາມຍາກຢູ່ໃນທີ່ວ່າ ເຮົາຈະຕ້ອງໄດ້ລົງເບົາໆ ລົງເຄື່ອງສຳອາງໃຫ້ມັນແມັດກັບຜິວທີ່ສຸດເລີຍເນາະ. ມາຜູ້ຊາຍເນາະ ເຂົາເຈົ້າຈະບໍ່ເຄີຍກ່ຽວກັບແຕ່ງໜ້າທີ່ວ່າແບບຈິງຈັງ ຄ້າຍໆຄືແມ່ຍິງເລີຍ. ເຂົາເຈົ້າກະຄິດວ່າແບບການເມກອັບຫັ້ນນະ ມັນຈະຫຼາຍເກີນໄປ ແຕ່ແມັກຄິດວ່າການເມກອັບມັນຊິເສີມສ້າງບຸກຄະລິກໃຫ້ທ່ານຊາຍເຮົາມີສະເໜ່ຫຼາຍຂຶ້ນ ແລ້ວກະມີຄວາມໝັ້ນໃຈຫຼາຍຂຶ້ນ. ດ້ວຍໂຕຂອງຕົວເອງບໍ່ເຄີຍແຕ່ງໜ້າມາກ່ອນເລີຍ. ຫຼາຍສຸດກໍຄືລົງແຕ່ເຊຣັມ ແລ້ວມື້ນີ້ໄດ້ມາຮຽນຮູ້ເທັກນິກຕ່າງໆຈາກຊ່າງແຕ່ງໜ້າເພິ່ນ ທີ່ເພິ່ນໄດ້ແນະນຳເຮົາ ແລ້ວກໍໄດ້ພາເຮັດ ກໍຄືຜົນລັບທີ່ໄດ້ມາຄືດີແຮງ ແລ້ວກໍເພິ່ງພໍໃຈຫຼາຍ. ແລ້ວກະຕໍ່ມາເຮົາກະຊິລົງບຳລຸງ ກະຄືການລົງບຳລຸງເນາະ ເຮົາຈະຄັດເຊວຕາຍຈາກລິມຝີປາກ. ເວລາເຮົາລົງບຳລຸງແລ້ວເນາະ ເຮົາກະຊິມາໃຊ້ລິບສະຕິກໂຕນີ້. ໂຕນີ້ຈະເປັນເນື້ອຊາໆໜ້ອຍໜຶ່ງ ມັນຈະມີເມັດນ້ຳຕານ ຈະຂັດປາກໃຫ້ລິມຝີປາກເຮົານຸ້ມ. ເຮົາຈະມາກປາກໄວ້ກ່ອນ. ເພາະວ່າເນາະ ລິບໂຕນີ້ເນາະ ທຸກຄົນສາມາດໃຊ້ລິບໂຕໃດກໍໄດ້ທີ່ເປັນລິບມັນ ລິບອອຍ ອີ່ຫຍັງຕ່າງໆເນາະ ໃນການບຳລຸງປາກຕອນນອນເນາະ. ຄືຜິວໜ້າເຮົາກໍຍັງຕ້ອງໄດ້ການບຳລຸງຮັກສາ ບຳລຸງເປັນຢ່າງດີ ແຕ່ວ່າປາກເຮົາເນາະ ເຮົາກໍຕ້ອງບຳລຸງຄືກັນ ເພາະວ່າການທີ່ເຮົາສະຄັບປາກໄວ້ເນາະ ມັນຈະຊ່ວຍສະຄັບເຊວຜິວທີ່ແຫ້ງເສຍອອກໄປ ຊ່ວຍໃຫ້ລິມຝີປາກເຮົາເນາະ ມີຄວາມເຄັ່ງຕຶງ ສຸຂະພາບດີເນາະ. ເພາະວ່າຜູ້ຊາຍເວລາແຕ່ງໜ້າ ຈະເປັນການແຕ່ງໜ້າທີ່ເປັນທຳມະຊາດທີ່ສຸດເນາະ. ຖ້າວ່າຜູ້ຊາຍທີ່ມີສຸຂະພາບປາກທີ່ດີ ຈະເຮັດໃຫ້ເຮົາດູດີຂຶ້ນໃນລະດັບໜຶ່ງເລີຍເນາະ. ໂດຍ ປົກກະຕິກະແຕ່ງຢູ່ ແຕ່ວ່າບໍ່ໄດ້ຄົບເຊັດປານນີ້ເນາະ. ປົກກະຕິຖ້າວ່າມີໂອກາດໄດ້ເປັນພິທີກອນຫຍັງ ກະຊິໃຫ້ທາງເມກອັບເພິ່ນແຕ່ງໃຫ້ ແຕ່ວ່າໂດຍລວມແລ້ວຕົວເອງກະຊິແຕ່ງໜ້ອຍໜຶ່ງ ຈະບໍ່ໄດ້ຄົບເຊັດປານນີ້. ບໍ່ຄ່ອຍໄດ້ແຕ່ງ ຊີວິດປະຈຳວັນກະມີແຕ່ທາສະກິນແຄ ກັນແດດບໍ ອີ່ຫຍັງຊີ້ ແລ້ວກະເຊັດຜົມ. ກັນແດດນີ້ເປັນອີ່ຫຍັງທຸກຄົນ? ກັນແດດເປັນໄອເທັມໜຶ່ງທີ່ຄວນມີຕິດຕູ້ຕິດກະເປົາໄວ້ເນາະ ຂາດບໍ່ໄດ້ເນາະ. ຂາດບຳລຸງກໍຍັງຖືວ່າໄດ້ແດ່ບາງທີ ແຕ່ວ່າຢາກໃຫ້ໃຊ້ຄຽງຄູ່ກັນເນາະ. ຖ້າວ່າລົງບຳລຸງກໍຕ້ອງມີກັນແດດນະ ເພາະວ່າຜູ້ຊາຍເຮົາເປັນ ເຂົາເອີ້ນວ່າແອັດເວັນເຈີ ບາງຄົນຜູ້ຊາຍມັນບໍ່ໄດ້ແບບຄືຜູ້ຍິງເດ້ ເຮັດວຽກອີ່ຫຍັງແບບລຸຍໆ ຕາກຝົນຕາກແດດຈັ່ງຊີ້ນະ. ຄືກັນແດດເນາະ ມັນຈະຊ່ວຍປົກປ້ອງແສງ UVA UVB ແລ້ວກະ ຕໍ່ຕ້ານອະນຸມູນອິດສະຫຼະເນາະ. ເວລາອາຍຸເຮົາຫຼາຍຂຶ້ນ ຕອນທີ່ວ່າເຮົາເປັນໄວລຸ້ນເນາະ ຜິວເຮົາມັນແຂງແຮງ ເຮົາບໍ່ໃຊ້ກັນແດດກໍບໍ່ເປັນຫຍັງ. ພໍເຮົາແກ່ໂຕຂຶ້ນ ຫຼືວ່າຜິວເຮົາເລີ່ມອ່ອນແອແລ້ວເນາະ ຕົວນີ້ແຫຼະມັນຈະເຮັດໃຫ້ໜ້າເຮົາເປັນກະ ເປັນຝ້າ ເປັນເມັ້ນ ແລ້ວກະແກ່ກ່ອນໄວນັ້ນເອງ. ສະນັ້ນຢາກໃຫ້ທຸກຄົນຕ້ອງມີກັນແດດທີ່ເຂົ້າກັບສະພາບຜິວຂອງຕົວເອງເນາະ. ແລະທີ່ສຳຄັນຂອງຜູ້ຊາຍເນາະ ກ່ອນຊິອອກບ້ານ ຫຼືວ່າອີ່ຫຍັງກໍຕາມແຕ່ ເຮັດຫຍັງກໍຕາມແຕ່ ສິ່ງທີ່ສຳຄັນເລີຍກໍຄືກັນແດດເນາະ. ບໍ່ຢາກໃຫ້ທຸກຄົນປະ ບໍ່ຢາກໃຫ້ທຸກຄົນເມີນເສີຍ ບໍ່ວ່າຈະເປັນຜູ້ຍິງຜູ້ຊາຍ ສຳຄັນທີ່ສຸດກໍຄືກັນແດດ ເພາະວ່າກັນແດດມັນຈະເປັນແບບທາແລ້ວໜ້າເຮົາໄບຣເນາະ ຂອງເລັບລອນເນາະ ມັນຈະເຮັດໃຫ້ໜ້າເຮົາໄບຣ ແລ້ວກໍມັນປັບສະພາບຜິວ ເຮັດໃຫ້ໜ້າເຮົາແບບມີຊີວິດຊີວາໃນລະຫວ່າງວັນ. ສຳລັບເມຕາມເບິ່ງແມ່ນຫຼາຍໆຄົນເລີຍ ມີບັນຫາດ້ານການແບບຖືກເຜົາໄໝ້ບໍ່ ຍ້ອນວ່າພູມິພາກອາກາດລາວເຮົາເນາະ ແລ້ວກະບັນຫາຜິວມັນແດ່ ຮອຍດຳແດ່ ຈາກການທີ່ບໍ່ໄດ້ທາກັນແດດ. ສຳຄັນເລີຍ ຫົວໃຈຫຼັກຂອງການແຕ່ງໜ້າຜູ້ຊາຍກໍຄືເນັ້ນງານຜິວປົກປິດໄດ້ ແຕ່ຍັງຄົງຄວາມເປັນທຳມະຊາດເນາະ. ມື້ນີ້ຮູ້ສຶກວ່າໂອເຄເລີຍ ແຕ່ງໜ້າຕົວເອງອອກມາກະຊ່າງກະບອກວ່າ ໂອເຄ ນ້ອງກະແຕ່ງໄດ້ດີຢູ່ໜ້ອຍໜຶ່ງ ແຕ່ວ່າມັນອາດຈະມີບາງສ່ວນທີ່ວ່າເຮົາອາດຈະຍັງບໍ່ເກັ່ງ ເຮົາອາດຈະຕ້ອງໄດ້ກັບໄປເພີ່ມເຕີມ ແຕ່ວ່າສິ່ງທີ່ຮຽນມາໃນມື້ນີ້ກະຮູ້ສຶກວ່າໂອເຄ ແລ້ວກະຮູ້ສຶກວ່າເຮັດໄດ້ດີຢູ່ຂັ້ນຕອນໜຶ່ງ. ຄືໃນມື້ນີ້ກະຊ່າງແຕ່ງໜ້າເພິ່ນໄດ້ແນະນຳເທັກນິກດີໆມາໃຫ້ນ້ອງ ຕັ້ງແຕ່ເລີ່ມແບບລົງແບບພວກສະກິນແຄ ຕາມດ້ວຍແບບກັນແດດ ຈັ່ງຕາມດ້ວຍແບບຂັ້ນຕອນແບບພວກແປ້ງ ພວກຮອງພື້ນຈັ່ງຊີ້ ກະໄດ້ເທັກນິກດີໆຫຼາຍຢ່າງມາຈາກເພິ່ນໂດຍ. ນອກຈາກເຮົາຊິທາໃສ່ໜ້າແລ້ວ ຢ່າລືມທາຄໍນຳເດີ. ມັນຮູ້ສຶກວ່າເກີນຄາດເນາະ ເພາະວ່າປົກກະຕິຖ້າເປັນຜູ້ຍິງເນາະ ຜູ້ຍິງກໍຈະໝັ້ນໃຈຢູ່ແລ້ວທີ່ຈະແຕ່ງໜ້າ ແຕ່ຜູ້ຊາຍບາງຄົນກໍຈະບໍ່ໝັ້ນໃຈເລີຍ. ແຕ່ພໍເຂົາມາເຮັດວຽກຕົວນີ້ເນາະ ທີ່ຕ້ອງໄດ້ອອກສື່ອອກກ້ອງ ມັນສຳຄັນຫຼາຍກັບການທີ່ວ່າແຕ່ງໜ້າເພື່ອເສີມບຸກຄະລິກກະພາບເຂົາເຈົ້າໃຫ້ດູດີຂຶ້ນ. ກະປະທັບໃຈນ້ອງໆທຸກຄົນເລີຍທີ່ເຂົາເຈົ້າຕັ້ງໃຈທີ່ຈະແຕ່ງໜ້າໃຫ້ຕົວເອງດູດີຂຶ້ນເນາະ. ເຮົາຊິມາບອກວິທີເລືອກຄຣີມຮອງພື້ນໃຫ້ກັບຜິວໜ້າຂອງເຮົາ. ເຮົາຢາກຮູ້ວ່າຜິວໜ້າເຮົາເໝາະກັບຄຣີມຮອງພື້ນຕົວໃດ ແມ່ນເຮົາມາປ້າຍ ເອົາຄຣີມຮອງພື້ນນີ້ມາແລໃສ່ກັບໜ້າຂອງແຕ່ລະຄົນນີ້ເລີຍ ວ່າສົມມຸດວ່າມັນຂາວເກີນໄປ ເຮົາສາມາດອາແດັບເຂົ້າກັນໄດ້. ໜຶ່ງມາ ເຮົາສາມາດປະສົມເຂົ້າກັນໄດ້ກັບສີເຂັ້ມ ຄືສົມມຸດວ່າເຮົາບີບສີຂາວປະມານ 70% ບີບສີເຂັ້ມປະມານ 30% ເຮົາກະວອມໃຫ້ມັນເຂົ້າກັນ ແລ້ວກະສາມາດລົງຜິວໄດ້ເລີຍ. ຂໍ້ມູນໃໝ່ທີ່ໄດ້ໃນການແຕ່ງໜ້າໃນມື້ນີ້ກໍຄື ການລົງຮອງພື້ນໃສ່ມືກ່ອນ ຫຼືວ່າແຕ່ລະຢ່າງທີ່ເຮົາກ່ອນຈະເອົາມາໃສ່ໜ້າເນາະ ກ່ອນທີ່ເຮົາຈະແຕ່ງໜ້າ ເຮົາຈະເອົາມາເບຣນຢູ່ມືກ່ອນ ເອົາມາເບຣນ ຫຼືວ່າວອມມັນກ່ອນ ແລ້ວເອົາລົງໃສ່ໜ້າ. ນີ້ເປັນຂໍ້ມູນໃໝ່ ເພາະວ່າເຮົາຄິດວ່າຈະຕ້ອງບີບລົງໃສ່ໜ້າເລີຍຊີ້ນະ. ທີມອ້າຍໆເອື້ອຍເພິ່ນໄດ້ແນະນຳດີແຮງ ຄືກັນ ຢ່າງເຊັ່ນ ປົກກະຕິເຮົາແຕ່ງໜ້າ ເຮົາກໍຈະແບບທາເລີຍບໍ່ ແຕ່ວ່າມື້ນີ້ເພິ່ນຈະມີສອນວິທີການວອມບໍ່ ຫຼືວ່າການໃຊ້ແປງອີ່ຫຍັງຕ່າງໆ ທີ່ຜູ້ຊາຍສ່ວນໃຫຍ່ເຮົາອາດຈະບໍ່ຮູ້ ຫຼືວ່າບໍ່ມີ ເປັນການໃຊ້ແປງ ໃຊ້ຟອງນ້ຳອີ່ຫຍັງເກ່ຍໃຫ້ມັນນຽນຂຶ້ນບໍ່ ໃຫ້ມັນສະມູດຂຶ້ນບໍ່ ອີ່ຫຍັງປະມານນີ້ໂດຍ. ໂດຍ ແລະ ຂັ້ນຕອນຕໍ່ໄປ ເຮົາກໍຊິມາລົງເປັນຄອນຊີລເລີ. ຄອນຊີລເລີຈະເປັນເນື້ອທີ່ວ່າປົກປິດ ເນື້ອປົກປິດຮອຍສິວ ແລ້ວກະຮອຍຄ້ຳໃຕ້ຕາອີ່ຫຍັງຕ່າງໆ ເຮົາສາມາດປົກປິດໄດ້. ເວລາເຮົາຊິໃຊ້ເນາະ ຄ່ອຍໆບີບ ບີບນີ້ອອກມາ ແລ້ວກະໃສ່ຫຼັງມືກ່ອນຈັກໜ້ອຍໜຶ່ງ. ຖ້າວ່າບໍ່ພໍໃນຈຸດໃດ ເຮົາກະສາມາດເຕີມໃສ່ໄດ້ ຄ່ອຍໆເຕີມເທື່ອລະໜ້ອຍ. ຫຼັກໆກໍຄືຜູ້ຊາຍເນາະ ຜູ້ຊາຍລາວເຮົາກໍຄ່ອນຂ້າງແບບນອນນ້ອຍເນາະ ຈະມີບັນຫາຂຸມຕາຄ້ຳດຳ ແລ້ວກະເຮັດໃຫ້ແບບໂຊມ ຄືແບບໂຊມ ຖ້າເຮົາບໍ່ແຕ່ງໜ້າກໍຄືວ່າໂຊມໄປເລີຍ ແລ້ວກໍບໍ່ມີຄວາມໝັ້ນໃຈ. ແຕ່ວ່າເຮົາກໍຈະແນະນຳຈຸດພິເສດກໍຄືວ່າຕ້ອງໄດ້ປິດຮ່ອງຕາດຳເນາະ ໃຫ້ມັນເບິ່ງຄືໃສຂຶ້ນ ຄືໄບຣຂຶ້ນ ຄືແບບໄດ້ນອນເຕັມອີ່ມຊີ້ນະ. ໂດຍ ຮູ້ສຶກແຕກຕ່າງຫຼາຍເລີຍ ເພາະວ່າແຕ່ລະມື້ນ້ອງແຕ່ງກໍສ່ວນຫຼາຍຄືລົງສະກິນແຄ ລົງມອຍເຈີໄຣເຊີ ແລ້ວກໍທາລິບ ແລ້ວກໍອອກບ້ານເລີຍ. ໂດຍ ແຕ່ມື້ນີ້ໄດ້ແບບຫຼາຍຢ່າງ ຄືລົງຮອງພື້ນ ລົງກັນແດດ ປັດແກ້ມ ໄຮໄລ. ຖ້າຖາມເຖິງຄວາມແຕກຕ່າງລະຫວ່າງ everyday look ກັບສິ່ງທີ່ຮຽນມາໃນມື້ນີ້, ຄັນໃນ everyday look ເຮົາກໍຈະປ່ອຍປະລະເລີຍໃນບາງສິ່ງຫຼາຍອັນເລີຍ, ບາງມື້ກໍໃສ່ແດ່ບໍ່ໃສ່ແດ່, ແຕ້ມຕາແດ່ບໍ່ແຕ້ມແດ່. ແຕ່ວ່າສິ່ງທີ່ເອື້ອຍອ້າຍສອນມື້ນີ້ເນາະ ກະສອນໄດ້ດີເລີຍ, ສອນໃຫ້ເຮົາດູແລເອົາໃຈໃສ່ກັບການແຕ່ງໜ້າຫຼາຍຂຶ້ນ. ມັກຂັ້ນຕອນໃດຫຼາຍກວ່າໝູ່ໃນເຊສຊັນການແຕ່ງໜ້າເນາະ? ຮູ້ສຶກວ່າເປັນການຈັດຊົງຜົມ ເພາະວ່າຄືຢ່າງທີ່ຕອບໄປຄື ການແຕ່ງໜ້າ ເຮົາບໍ່ໄດ້ສົນໃຈເລື່ອງນີ້ມາກ່ອນ ກໍເລີຍຕ້ອງໄດ້ກັບໄປເຮັດວຽກບ້ານໃໝ່ໝົດເລີຍ. ສ່ວນຊົງຜົມເປັນເລື່ອງທີ່ເຮົາຄາມາຕະຫຼອດ ເພາະວ່າບໍ່ເຂົ້າໃຈວ່າຊົງຜົມຕົວໃດມັນເຂົ້າກັບຕົວເອງແທ້ ຈົນມີສະໄຕລິດຊ່າງແຕ່ງໜ້າແນະນຳໃຫ້ເຮົາ ເຮົາຈຶ່ງຮູ້ໄດ້ຕື່ມວ່າຊົງຜົມ ແລະ ອີ່ຫຍັງທີ່ມັນເຂົ້າກັບລຸກໜ້າເຮົາອີ່ຫຼີຫັ້ນນະ ມັນຄວນຈະແມ່ນຕົວໃດເນາະ. ຕົວນີ້ກໍໄດ້ຕື່ມເຂົ້າມາຫຼາຍວ່າຊົງຜົມວ່າຄວນເຮັດຕົວໃດ ກໍຊິໄປປັບຊົງຜົມຕື່ມ. ໂດຍ. ໂອເຄ ແລະນີ້ກໍຄື finish look ຂອງການເມກອັບ. ຖ້າເບິ່ງພາບລວມຢູ່ນີ້ ເພາະວ່າດ້ວຍທີ່ເຮົາມີຊ່າງປະຄົບເນາະມື້ນີ້ເນາະ ກໍສະແດງວ່າເປັນເວີກຊັອບໃນການເປີດຄວາມຮູ້ ອາດຈະເອີ້ນວ່າມິຕິໃໝ່ໃຫ້ກັບບັນດານ້ອງໆເນາະ ເພາະວ່າການຂັ້ນຕອນໃນການອະທິບາຍມັນກໍຈະໃຊ້ເວລາແດ່ ແຕ່ຫາກເຂົາເຈົ້າໄດ້ໄປຝຶກທັກສະຂອງເຂົາເຈົ້າເອງ ໂດຍນຳໃຊ້ທີ່ພວກເຮົາໄດ້ຖ່າຍທອດມາມື້ນີ້ຫັ້ນນະ ເຂົາເຈົ້າສາມາດເຮັດໄດ້ດ້ວຍຕົນເອງ ງ່າຍກວ່າທີ່ເຂົາເຈົ້າຄິດອີກ ວ່າເຄື່ອງສຳອາງນະ ແຄ່ເຂົາເຈົ້າຕ້ອງຝຶກ ຕ້ອງໃຊ້ຝີມືໃນການຝຶກຝົນ ແລ້ວກະເປີດໃຈຮັບການແຕ່ງໜ້າໃນໂຕນີ້ຄ່ະ. ບາງຄົນເຂົາເຈົ້າຍັງຕີກອບຢູ່ວ່າບໍ່ມັກການແຕ່ງໜ້າຊີ້ນະ. Good afternoon. ເພາະວ່າຕ້ອງ build energy ຕົວເອງເດ ມັນ afternoon ແລ້ວນະ. ແລະ ອັນນ່າ ເຂົາຈະມອບເວທີນີ້ໃຫ້ກັບຊ່າງ ເພື່ອເນລະມິດຄວາມໝັ້ນໃຈໃຫ້ພວກເພິ່ນນະມື້ນີ້ເນາະ. ຈຸດປະສົງຂອງເວີກຊັອບຂອງເຮົາກໍຄືມາເພີ່ມທັກສະ ເຮັດໃຫ້ຈັ່ງໃດວ່າພວກເພິ່ນຈະກຽມພ້ອມຕົວເອງໄປສູ່ເວທີຂອງ Face of Asia. ສະບາຍດີ. ຊື່ຕຸກຕາ ຫຼືວ່າຕຸກຕາຊາຊາເມກອັບເນາະ. ມື້ນີ້ຮູ້ສຶກຕື່ນເຕັ້ນ ແລ້ວກໍເປັນກຽດແຮງເລີຍທີ່ວ່າໄດ້ມາສົ່ງຕໍ່ໂຕນີ້ໃຫ້ເນາະ ແລະ ເອື້ອຍຕຸກຕາຫວັງວ່າສິ່ງທີ່ເອື້ອຍຕຸກຕາຈະສື່ອອກໄປ ຫຼືວ່າສົ່ງຕໍ່ອອກໃຫ້ນ້ອງໆຫັ້ນ ຈະໄດ້ຮັບປະໂຫຍດບໍ່ຫຼາຍກໍໜ້ອຍເນາະ. ສຳລັບມື້ນີ້ຕື່ນເຕັ້ນ ຂອບໃຈຫຼາຍໆ. ເອື້ອຍຕຸກຕາຄິດວ່າມັນບໍ່ໄດ້ຍາກປານນັ້ນເນາະ ເພາະວ່າອັນນີ້ມັນເປັນລຸກທີ່ແບບງ່າຍທີ່ສຸດແລ້ວ everyday look ແບບໜ້ອຍດຽວເທົ່ານັ້ນເນາະ ແຕ່ງເຕີມສີສັນເຂົ້າໄປພຽງເລັກນ້ອຍເນາະ. ມັນບໍ່ໄດ້ຍາກເກີນໄປ ແລ້ວມັນກໍບໍ່ໄດ້ງ່າຍເກີນໄປເນາະ ອາໄສການຝຶກຝົນ ແຕ່ລະມື້ທີ່ເຮົາແຕ່ງປະຈຳວັນເນາະ ເຮົາຝຶກຝົນໄປກະນ້ອງໆໄດ້ແນ່ນອນເລີຍ. ຮູ້ສຶກແນວໃດກັບການແຕ່ງໜ້າຂອງຕົວເອງໃນມື້ນີ້ເນາະ? ກໍຄືຮູ້ສຶກແບບວ່າປະທັບໃຈ ເພາະວ່າຮູ້ສຶກວ່າແຕ່ງໜ້າງາມຂຶ້ນກວ່າປົກກະຕິເລີຍ. ແມ່ນເພາະວ່າໄດ້ເທັກນິກຫຼາຍໆຢ່າງຈາກຊ່າງແຕ່ງໜ້າເລີຍ. ແມ່ນຢູ່ວ່າເຮົາອາດຈະເຄີຍແຕ່ງມາແລ້ວ ແຕ່ວ່າມັນກະຍັງມີເຕັກນິກບາງຢ່າງເນາະ ທີ່ວ່າເພິ່ນໄດ້ສອນມາໃໝ່ ກະເຮັດໃຫ້ເຮົາງາມຂຶ້ນນັ້ນເອງ. ກ່ອນອື່ນເນາະ ທີ່ວ່າເຮົາຈະຕ້ອງໄດ້ແຕ່ງໜ້າ ກໍຄືວິທີການກຽມຜິວຂອງເຮົາເນາະ ຫຼືວ່າເຮົາຈະກຽມຜິວເນາະ ກຽມຜິວເຮົາຕ້ອງໄດ້ລ້າງໜ້າເນາະ ທຳຄວາມສະອາດໃບໜ້າຂອງເຮົາກ່ອນໃຫ້ສະອາດ. ຫຼັງຈາກນັ້ນເຮົາຈຶ່ງໄປຂັ້ນຕອນການແຕ່ງໜ້າເນາະ. ຂັ້ນຕອນຕໍ່ໄປກໍຊິເປັນກັນແດດ ແລ້ວຈຶ່ງເປັນຮອງພື້ນ ແລ້ວກໍຈະເປັນຄອນຊີເລີ ແລ້ວກໍເຊັດດ້ວຍແປ້ງຝຸ່ນເນາະ. ປົກກະຕິແມ່ນຄັນນ້ອງໃສ່ຄອນຊີເລີໃຕ້ຕາມັນຈະເປັນຮ່ອງ ໂດຍ ແລ້ວມື້ນີ້ຊ່າງແຕ່ງໜ້າເພິ່ນກໍໄດ້ສອນວ່າລົງຄອນຊີເລີຈັ່ງໃດໃຫ້ຕາມັນບໍ່ເປັນຮ່ອງ ບໍ່ໃຫ້ມັນເປັນຄາບ ໂດຍເພິ່ນກໍສອນ. ແປກໃໝ່ດີ ແລ້ວກໍປົກກະຕິຕົວເອງຈະເປັນຄົນທີ່ແບບແຕ່ງໜ້າແບບແກ້ມເປັນແກ້ມ ຕາເປັນຕາຫັ້ນນະ ແລ້ວແບບອາຍລາຍເນີເປັນອາຍລາຍເນີ ແຕ່ວ່າມື້ນີ້ຫັ້ນໄດ້ຮຽນຮູ້ວ່າບໍ່ຈຳເປັນຕ້ອງແຕ່ງຫຼາຍຂະໜາດນັ້ນກໍໄດ້ ເບົາໆ ຊອບໆ ກໍສາມາດງາມໄດ້ດ້ວຍເດບລອນ. ຄິດເບິ່ງເນາະ ຫຼັງຈາກທີ່ວ່າເຮົາລົງແປ້ງຝຸ່ນແລ້ວເນາະ ມັນຈະເຊັດຮອງພື້ນເຮົາໄດ້ແບບວ່າ ຜິວກໍໄດ້ຄວາມທີ່ແບບວ່າບໍ່ມີຄວາມມັນເລີຍເນາະ. ໂຕນີ້ມັນຈະຊ່ອຍໄດ້ຫຼາຍເລີຍ ລະຫວ່າງວັນກໍຈະບໍ່ມີຄວາມເຍີ້ມຄວາມມັນເນາະ ໂຕນີ້ຈະເພີ່ມຄວາມອໍຣາຂຶ້ນມາອີກເນາະ. ສິ່ງທີ່ປະທັບໃຈນ້ອງໆ ຂະເຈົ້າໄດ້ຄວາມໝັ້ນໃຈຫຼາຍຂຶ້ນ ແລະທີ່ສຳຄັນເນາະ ນ້ອງໆບາງຄົນກໍຄືເລືອກຮອງພື້ນບໍ່ຖືກເນາະ ວ່າຖືກກັບສີຜິວຂອງຕົວເອງແບບໃດ. ມາມື້ນີ້ເຮົາກໍໄດ້ມາບອກວິທີປະສົມເນາະ ຄືຄຣີມຮອງພື້ນຂອງເລັບລອນນີ້ ມັນຈະເນັ້ນຕອບໂຈດບັນຫາຜິວເນາະ ເຮັດໃຫ້ບັນຫາຜິວໄບຣຂຶ້ນ ແລ້ວກະປົກປິດ. ນ້ອງໆບາງຄົນກໍມີບັນຫາສິວ ຮອຍສິວ ຮອຍດຳເນາະ ຂະເຈົ້າກໍໄດ້ປົກປິດໄດ້ດີ. ມື້ນີ້ຂະເຈົ້າກໍເພິ່ງພໍໃຈແຮງໆກັບຜະລິດຕະພັນຂອງເຮົາ. ຂໍ້ມູນໃໝ່ທີ່ໄດ້ຈາກການເຮັດເວີກຊັອບກັບແບຣນຂອງເຣຟຣອນໃນມື້ນີ້ກໍແມ່ນມີກ່ຽວກັບຄອນທົວ ວ່າຄອນທົວເຮົາບໍ່ຈຳເປັນຕ້ອງປັດແຕ່ຂ້າງແກ້ມກໍໄດ້ ແຕ່ຈະມີການປັດຢູ່ລຸ່ມຂອງບ່ອນໂໜກແກ້ມຈັ່ງຊີ້ນະ ກໍຈະເຮັດໃຫ້ໜ້າຂອງເຮົານ້ອຍລົງ ແລ້ວກະການໃຊ້ມາສຄາຣາແມ່ນຕ້ອງປັດເອົາສ່ວນເກີນອອກກ່ອນທີ່ຈະມາປັດ ເພື່ອບໍ່ໃຫ້ຂົນຕາເປັນກ້ອນຈັ່ງຊີ້. ອັນນີ້ກະເປັນຂໍ້ມູນທີ່ເຮົາ ບໍ່ຄິດວ່າເລັກໆນ້ອຍໆແບບນີ້ກະສາມາດຊ່ວຍໃຫ້ການແຕ່ງໜ້າດູດີຂຶ້ນໄດ້. ໃນການແຕ່ງໜ້າໃນມື້ນີ້ມັກຂັ້ນຕອນປັດແກ້ມ ເພາະວ່າໄດ້ເທັກນິກແບບວ່າ ປົກກະຕິປັດແກ້ມແບບວ່າປັດໜັກໆເລີຍຫັ້ນນະ ແບບລົງນ້ຳໜັກມືບໍ່ຄ່ອຍໄດ້ ແຕ່ມື້ນີ້ຊ່າງກໍແບບສອນໃຫ້ວ່າປັດເບົາໆ ຄ່ອຍໆລູບໆໄປ ມັນຈະລະມຸນກວ່າ. ຈາກທີ່ວ່າເຮົາລົງສີເປືອກຕາໄປແລ້ວເນາະ ໂຕຕໍ່ໄປເຮົາກໍຈະໄປລົງເປັນຕາລ່າງເນາະ ເປັນຕາລ່າງ. ເຮົາຈະມາເອົາແປ້ງນ້ອຍໆເນາະ ຈິ້ມໄປສີເກົ່າຂອງເຮົາ. ສີໃດທີ່ວ່າເຮົາແຕ່ງເປັນຕາບົນ ຈະເອົາສີເກົ່າຂອງເຮົາເລີຍມາເບນເປັນສີຕາລ່າງນຳເນາະ. ສຳລັບສິ່ງທີ່ວ່າຄວນລະວັງໃນການທີ່ແຕ່ງໜ້າລຸກຊິວໆ ສະບາຍໆ ໃນການໃຊ້ປະຈຳວັນເຮົາເນາະ ແມ່ນການລົງເສດສີນີ້ແຫຼະ ເພາະວ່າເຄື່ອງສຳອາງແຕ່ລະເຄື່ອງສຳອາງແມ່ນມັນຈະເຂັ້ມຂຸ້ນເລື່ອງຂອງສີ ສະນັ້ນເຮົາຕ້ອງຄ່ອຍໆ ເວລາລົງເຮົາເທສກ່ອນ ແລ້ວຄ່ອຍຈະມາລົງກັບຜິວໜ້າເຮົາ. ຮູ້ສຶກແຕກຕ່າງຫຼາຍເລີຍແຫຼະ ເພາະວ່າປົກກະຕິ everyday look ຫັ້ນນະ ເຮົາຈະຂຽນແຕ່ຄິ້ວກັບລິບ ກໍຄືຄອນຊີລເລີກໍຈົບ ແຕ່ວ່າມື້ນີ້ຮູ້ສຶກວ່າມັນຕ້ອງມີແບບວ່າຂົນຕານຳ ຂົນຕາເຮົາແບບມັນຕ້ອງຈຶ້ງ ຄິ້ວເຮົາມັນຕ້ອງຈຶ້ງ ແບບສີແກ້ມກໍຕ້ອງມີ ເຮັດໃຫ້ເຮົາຮູ້ສຶກວ່າເຮົາໝັ້ນໃຈຂຶ້ນ. ແມ່ນ ກໍເລີຍຕ້ອງໄດ້ປ່ຽນ ຕ້ອງໄດ້ປັບປ່ຽນຫຼາຍເຕີບນີ້ແຫຼະ. ຫຼັງຈາກທີ່ແຕ່ງໜ້າແລ້ວແຍງແວ່ນ ກໍຄືແບບຮູ້ສຶກວ່າບໍ່ຄິດວ່າເຮົາສາມາດແຕ່ງໃນລຸກນີ້ກໍໄດ້ ຈັ່ງຊີ້ຫັ້ນນະ ລຸກສີນ້ຳຕານບໍ ຫຼືວ່າແບບມັນອາດຈະຄ້າຍໆຄືນ້ອຍແຕ່ມາກ ລຽບແຕ່ໂກ້ ຫຍັງປະມານນີ້ຊີ້ຫັ້ນນະ. ໂດຍ. ດັດຂົນຕາໄດ້ແລ້ວເນາະ ເຮົາກໍຈະໄປປັດມາສຄາຣາຂອງເຮົາຕໍ່ເລີຍ. ກ່ອນທີ່ວ່າເຮົາຈະປັດ ທຸກຄັ້ງແມ່ນເຮົາຈະຕ້ອງໄດ້ເຊັດອອກກ່ອນ ເພື່ອບໍ່ໃຫ້ມັນເປັນກ້ອນເນາະ ເອົາໜ້ອຍທີ່ສຸດເນາະ ຄ່ອຍໆປັດເພື່ອໃຫ້ມັນລຽງເສັ້ນໄດ້ງາມ. ຕອນທີ່ເຮົາຈະປັດ ເຮົາເລີ່ມຈາກໂຄນກ່ອນ ຄ່ອຍໆສະບັດແລ້ວກໍວິງຂຶ້ນເລີຍ ສະບັດແລ້ວກໍວິງຂຶ້ນເລີຍ ເພື່ອລຽງເສັ້ນຂົນຕາໃຫ້ເຮົາແບບເບິ່ງແລ້ວມັນງອນງາມເນາະ ເປັນທຳມະຊາດ ບໍ່ໜາຈົນເກີນໄປ. ແລກທີ່ແນມເບິ່ງຕົວເອງໃນແວ່ນ ຮູ້ສຶກວ່າຕົວເອງປ່ຽນໄປແຮງ ຈາກທີ່ຕົວເອງແຕ່ງໜ້າໃນແບບປົກກະຕິໃນ everyday look ກະຮູ້ສຶກວ່າມື້ນີ້ແຕ່ງໜ້າໃຫ້ມັນເປັນຕົວເອງຫຼາຍຂຶ້ນ ໃນແບບທີ່ຕົວເອງຢາກເປັນມາກ່ອນ ບໍ່ວ່າຈະເປັນການທາລິບສະຕິກ ການຂຽນຂອບໜ້າ ການແຕ້ມຄິ້ວຕ່າງໆ ມັນຮູ້ສຶກວ່າເປັນເຮົາຫຼາຍຂຶ້ນ ແລະ ເປັນລຸກຂອງຕົວເອງຫຼາຍຂຶ້ນ. ຮູ້ສຶກຍັງບໍ່ໝັ້ນໃຈໃນຕົວເອງ ເພາະວ່າເຮົາຍັງບໍ່ຮູ້ເທັກນິກຕ່າງໆ ທີ່ວ່າຊ່າງມືອາຊີບມາສອນເຮົາ. ແຕ່ສຳລັບມື້ນີ້ ໃນມື້ນີ້ຮູ້ສຶກວ່າເວລາເຮົາແຕ່ງແລ້ວ ເຮົາຮູ້ສຶກແບບ ເຮົາສວຍເນາະ ໝັ້ນໃຈໃນຕົວເອງແຮງ ເພາະວ່າເຮົາໄດ້ຮູ້ເທັກນິກຕ່າງໆ ຈາກຊ່າງແຕ່ງໜ້າຊື່ດັງ ແລ້ວກະວິທີທີ່ຖືກຕ້ອງໃນການລົງຮອງພື້ນບໍ ການທາຄອນຊີລເລີແບບນີ້ ການປັດແກ້ມແນວໃດໃຫ້ໜ້າເຮົາບໍ່ດຣອບ ແລ້ວກະໃຫ້ໜ້າເຮົາແບບມີອໍຣາຂຶ້ນ. ຕາຄິດວ່າການແຕ່ງໜ້າຂອງເຮົາມັນສຳຄັນຫຼາຍເນາະ ແຕ່ລະມື້ຂອງເຮົາ ເພາະວ່າທຸກຄົນອອກໄປ ບໍ່ວ່າເຮົາຊິໃຊ້ຊີວິດປະຈຳວັນ ຫຼືວ່າເຮົາຈະໄປງານຕ່າງໆ ເຮົາສາມາດແຕ່ງດ້ວຍຕົນເອງໃຫ້ໄດ້ເນາະ ເພາະວ່າແລ້ວເອື້ອຍຕຸກຕາຄິດວ່າຢູ່ໃນນີ້ນະ ເຮົາຈະມີຄົນໃດຄົນໜຶ່ງທີ່ວ່າເຮົາຈະໄດ້ເປັນ Face of Lao. ສະນັ້ນແລ້ວ ທຸກຄົນຕ້ອງໄດ້ກຽມຕົວ ກຽມພ້ອມ ເພື່ອເຮັດໃຫ້ເຮົາໄດ້ດູດີເນາະ. ນອກຈາກຮອຍຍິ້ມຂອງເຮົາແລ້ວ ສິ່ງທີ່ສຳຄັນອີກອັນໜຶ່ງກໍຄືເມກອັບເນາະ. ສະນັ້ນເຮົາຕ້ອງດູດີໄວ້. ອຸປະສັກຫຼັກໆຫວາ? ອຸປະສັກຫຼັກໆ ສາວຄິດວ່າອາດຈະແມ່ນເລື່ອງບັນຫາຂອງເສັ້ນຜົມຂອງແຕ່ລະຄົນທີ່ມັນຕ່າງກັນ ແລະ ບາງທີແຄມເປນ ແຕ່ລະແຄມເປນມັນອາດຈະແບບບໍ່ຕອບໂຈດສຳລັບເສັ້ນຜົມຂອງບຸກຄົນນັ້ນໆ ອັນນັ້ນໜ້າຈະເປັນເລື່ອງຍາກ. ຖ້າບອກວ່າຈະໃຫ້ຝາກຫຍັງເຖິງຄົນທີ່ບໍ່ໝັ້ນໃຈໃນການແຕ່ງໜ້າເນາະ ກະຢາກຝາກເຖິງຕົວເອງຊະ ໃຫ້ການບອກຕົວເອງຂອງເຮົາເປັນກະບອກສຽງໃນການບອກຕໍ່ຂອງຄົນອື່ນ ກະຄືຢາກບອກຂອງໂຕຂອງຢູໂກະເອງວ່າ ໂອເຄ ໃນມື້ນີ້ເຮົາກ້າອອກຈາກກອບຂອງເຮົາແລ້ວວ່າ ການແຕ່ງໜ້າມັນບໍ່ແມ່ນພຽງແຕ່ການເຕີມແຕ່ງ ຫຼືວ່າການເຕີມແຕ່ງ ຫຼືວ່າການເພີ່ມສີສັນທຳມະດາ ແຕ່ວ່າມັນເປັນການສ້າງຄວາມໝັ້ນໃຈ ແລ້ວກະເປັນການກ້າວຂ້າມສິ່ງທີ່ວ່າທ້າທາຍຂອງເຮົາອີກຢ່າງໜຶ່ງເລີຍ. ກະຫັ້ນແຫຼະ ຢູໂກະກະເລີຍຢາກເປັນກະບອກສຽງເນາະວ່າ ຢາກຂໍເຊີນຊວນທຸກຄົນເນາະວ່າ ກະບໍ່ແມ່ນເຊີນຊວນດອກ ແຕ່ວ່າຢາກບອກກັບທຸກຄົນວ່າ ໃຫ້ກ້າວອອກຈາກເຊຟໂຊນຂອງຕົວເອງ ແລ້ວກະລອງໄດ້ເຮັດສິ່ງໃໝ່ໆເນາະ ເພາະວ່າຢາກໃຫ້ທຸກຄົນໄດ້ລອງສະແດງສິລະປະເທິງໃບໜ້າຂອງຕົວເອງໃຫ້ຫຼາຍໆຄົນໄດ້ເຫັນເນາະ ເພາະວ່າຕົວນີ້ກະຖືວ່າເປັນງານສິລະປະອີກຢ່າງໜຶ່ງ ການແຕ່ງໜ້າບໍ່ມີຜິດບໍ່ມີຖືກເນາະ. ແລະສຸດທ້າຍເນາະ ເອື້ອຍຕຸກຕາຢາກຝາກເຖິງນ້ອງໆ ຜູ້ທີ່ວ່າເຂົ້າປະກວດທຸກຄົນເລີຍໃນ Face of Laos ຂອງເຮົາເນາະ ວ່າການແຕ່ງໜ້າຂອງເຮົານີ້ນະ ໃນຊີວິດປະຈຳວັນ ມັນສຳຄັນເລີຍເນາະ ຢາກໃຫ້ນ້ອງໆທຸກຄົນໄດ້ເອົາເທັກນິກນີ້ເນາະໄປນຳໃຊ້ໃຫ້ເກີດປະໂຫຍດໃນແຕ່ລະມື້. ບໍ່ວ່າເຮົາຈະໄດ້ເປັນ Face of Laos ຫຼືວ່າບໍ່ໄດ້ເປັນ Face of Laos ເຮົາກໍສາມາດແຕ່ງໃຫ້ຕົວເອງດູດີໃນທຸກໆມື້ໄດ້ເນາະ ທຸກຄົນສາມາດແຕ່ງຕາມໄດ້. ທາງ Revlon ເອງເນາະ ກໍຂໍຝາກວ່າ ນ້ອງໆຈະເອົາທັກສະທີ່ພວກເອື້ອຍສອນໃນມື້ນີ້ ທີ່ຖ່າຍທອດອອກໃຫ້ ທີ່ແຊປະສົບການເນາະ ຫຼາຍກວ່າ 20 ປີຢູ່ໃນປະເທດລາວເນາະ ໄປນຳໃຊ້ ແລະກໍຝຶກຝົນຕົວເອງ ເພື່ອເຮົາຈະເປັນຕາງໜ້າໃຫ້ກັບ The Face of Laos ໄປສູ່ເວທີຂອງ Asia Model Festival ຄື Face of Asia ເນາະ ຄືຄວ້າລາງວັນນັ້ນມາໃຫ້ໄດ້.